ໃສ່ນີ້ອາເລາະອາເລາະ. ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາອີກຄັ້ງ. ສຳລັບວັນນີ້ຂ້ອຍກໍຊິພານ້ອງແຍກເຂົ້າໄປທາງບ່ອນເຮົາຈະເຮັດແຮ້ວເນາະ, ຖາງຫຍ້າ ແລ້ວກະອັດ ຈົ່ງໄວ້ເປັນປ່ອງເປັນປ່ອງເນາະ ຫຼືວ່າເປັນຮູ. ແຕ່ວ່າເຮົາມາເບິ່ງບັນຍາກາດມື້ນີ້ນີ້ ຝົນຕົກເນາະ, ຖ້າວ່າຝົນບໍ່ເຊົາ ເຮົາອາດຊິບໍ່ໄປເຮັດ, ຖ້າວ່າຝົນເຊົາ ເຮົາຈຶ່ງຄ່ອຍໄປເນາະ. ມີແຕ່ເຮົານັ່ງເບິ່ງຢູ່ນີ້ແຫຼະ ຢູ່ໃນຖຽງເນາະ, ຕິດຕາມເບິ່ງສະພາບອາກາດນີ້ແຫຼະ. ຖ້າວ່າອາກາດໃຫ້ອຳນວຍຄວາມສະດວກ ເຮົາກໍໄດ້ໄປເຮັດ, ຖ້າວ່າບໍ່ກໍມີແຕ່ຢູ່ນີ້ແຫຼະ ເບິ່ງບັນຍາກາດຢູ່ໄຮ່ເນາະ. ໂອ້ ແມງນີ້ມັນໄລ່ຈັບແມງທີ່ໃຫຍ່. ບໍ່ແມ່ນມັນຈັບເນາະ, ມັນແລ່ນໜີຮະ. ຄິດວ່າມັນແລ່ນຈັບ ສຸດທ້າຍມັນແລ່ນໜີຄືກັນ. ສົງໄສມັນຮູ້ສຶກວ່າ ອັນນັ້ນ ກິ່ນຄວັນໄຟເນາະ ເພາະວ່າເຮົາດັງໄຟແລ້ວ. ອັນນີ້ບໍ່ແມ່ນຕັກແຕນເດ້ນີ້. ແມງຊະນິດນີ້ນີ້ເຮົາບໍ່ເຄີຍກິນ. ແມງຊະນິດນີ້ນີ້ມັນມັກຢູ່ໃນຮູຫີນ ຫຼືວ່າຖ້ຳ ແລ້ວກະມັນຢູ່ຕາມນ້ຳອີກ. ແຕ່ຂ້ອຍບໍ່ຮູ້ຊື່ວ່າເຂົາເອີ້ນວ່າແມງອີ່ຫຍັງ. ຝົນຮ່ຳຕະຫຼອດເວລາເລີຍ. ສົງໄສຊິບໍ່ໄດ້ເຂົ້າໄປເຮັດແຮ້ວ. ຫາກະທ້າຍເດືອນ 5 ນີ້ ຕົກຄືເດືອນ 7 ເດືອນ 8. ປົກກະຕິເດືອນ 5 ນີ້ຝົນຕົກຍັງບໍ່ອັນນັ້ນປານໃດເນາະ. ອັນນີ້ນີ້ມັນເຮັດຄືເດືອນ 7 ເດືອນ 8 ເລີຍ. ນອນພັກຜ່ອນຢູ່ຖຽງນີ້ແຫຼະ. ນ້ອງແຍກນອນຫຼັບແລ້ວ. ຖ້າວ່າຊ່ວງເດືອນ 8 ເດືອນ 9 ນີ້ ເຮົາມີແນວກິນແລ້ວຢູ່ໄຮ່ ແຕ່ຊ່ວງນີ້ຍັງບໍ່ທັນມີຫຍັງເນາະ. ຜົນລະປູກທີ່ເຮົາປູກຢູ່ໃນໄຮ່ກໍຍັງບໍ່ທັນມີໝາກມີຫຍັງດອກ. ຖ້າວ່າຊ່ວງເດືອນ 7 ເດືອນ 8 ນີ້ມີໝາກແຕງ, ໝາກສາລີ ຫຼືວ່າຍອດໝາກອຶຕ່າງໆ ທີ່ເຮົາປູກມັນເກີດຂຶ້ນແລ້ວ, ແຕ່ຕອນນີ້ນີ້ຍັງບໍ່ທັນມີ. ມັນຫາກະໂປ່ງຂຶ້ນມາເນາະ, ຄວາມສູງປະມານ 30-40 ຊັງຕີນັ້ນແຫຼະ ປະມານນັ້ນ. ຂຶ້ນມາໄຮ່ກໍມີແຕ່ຂຶ້ນມາພັກຜ່ອນແບບນີ້ແຫຼະ, ບໍ່ໄດ້ອີ່ຫຍັງມາກິນ. ຊ່ວງຝົນຕົກແບບນີ້ ຄັນຊິອອກໄປກໍໄດ້ຢູ່ ເລື່ອງເຮັດວຽກນີ້ໄດ້, ແຕ່ວ່າໂສ້ງເສື້ອເຮົາມັນປຽກ ມັນຍາກ ບໍ່ມີບ່ອນຕາກອີກ ຢູ່ບ້ານຢູ່ເຮືອນ. ແຮ່ງຊ່ວງຝົນຕົກແບບນີ້ນີ້ຍາກ ແລະ ໂສ້ງເສື້ອມັນຊິແຫ້ງ. ເຮົາມາເບິ່ງບັນຍາກາດຂ້າງນອກ. ເຂົ້າໄຮ່ກໍງາມຢູ່ບາງບ່ອນ. ໂອ້ ເຕັມໝອກລົງມາປົກຄຸມ ບໍ່ເຫັນພູເຫັນຜາເລີຍ. ຖຽງເຮົາກໍກັນຝົນໄດ້ດີຢູ່, ບາງບ່ອນກໍຮົ່ວ, ບ່ອນທີ່ຫຍ້າຄາມັນບາງມັນຮົ່ວ, ແຕ່ບາງບ່ອນທີ່ໜາກໍບໍ່ເປັນຫຍັງເນາະ, ແຕ່ກໍໃຊ້ໄດ້ເນາະ, ເວົ້າລວມແລ້ວນີ້ໃຊ້ໄດ້ ບໍ່ມີບັນຫາ. ເບື້ອງນີ້ນີ້ເຮົາເສຍຫຍ້າແລ້ວ ເວລາເຮົາເບິ່ງບັນຍາກາດກະງາມຕາຢູ່. ນີ້ ບໍລິເວນນີ້ນີ້ເຂົ້າງາມເນາະ ຂຽວດີ ເພາະວ່າມັນໄດ້ຮັບນ້ຳຝົນຕະຫຼອດຊ່ວງເດືອນ 5 ນີ້. ປີກາຍນີ້ເດືອນ 5 ນີ້ຝົນບໍ່ທັນຕົກປານໃດ ບໍ່ຄືປີນີ້. ປີນີ້ນີ້ມັນຕົກຕັ້ງແຕ່ເດືອນ 4 ເລີຍ ຈົນຮອດເດືອນ 5 ນີ້ ມັນເຮັດຄືຊ່ວງລະດູຝົນແລ້ວ. ປານວ່າເດືອນ 7 ເດືອນ 8 ມັນເຮັດປີນີ້ ຝົນຕົກໄວຂະໜາດ. ເຕັມເລີຍ ໝອກລົງມາ. ຫຍ້າແຄມມັນເກີດຂຶ້ນມາຫຼາຍຂະໜາດ. ຖ້າວ່າໝອກລົງແບບນີ້ ຖ້າວ່າໃນປ່າເລິກນີ້ ເຮົາມີຄວາມຢ້ານເກີດຂຶ້ນເນາະ. ແຕ່ວ່າຢູ່ໄຮ່ຢູ່ສວນແບບນີ້ກໍທຳມະດາ ບໍ່ເປັນຫຍັງ. ເບິ່ງທາງໃດທາງໃດກໍເຫັນແຕ່ໝອກ ພູຜານີ້ບໍ່ເຫັນແລ້ວ. ເຫັນຕີນພູ. ຝົນຮ່ຳຕະຫຼອດເວລາເລີຍ. ສົງໄສມາແຕ່ຂຶ້ນມາໄຮ່ນີ້ແຫຼະ ມາເບິ່ງບັນຍາກາດຢູ່ໄຮ່. ໂອ້ ຕັກແຕນສີດຳ ແປກ ບໍ່ເຄີຍເຫັນເດ້ ຕັກແຕນສີດຳ. ຕົ້ນເຂົ້ານີ້ງາມ ຂຽວດີ ບໍ່ຢາກເວົ້າຄວາມງາມ, ແຕ່ວ່າເມື່ອເຮົາເກັບເຮົາກ່ຽວ ເຮົາຈະບໍ່ໄດ້ຮັບຜົນ. ຂຽວດີ. ກັບຖຽງກ່ອນ ດຽວຊົງເສື້ອເຮົາຊິປຽກເບິດ. ຝົນບໍ່ແຮງ ແຕ່ວ່າຝົນຕະຫຼອດເວລາມັນກໍປຽກໄດ້. ອັນນີ້ນີ້ ຫຍ້າຄາບໍ່ຮອດ. ປົກກະຕິນີ້ເຮົາຕ້ອງປິດຮອດນີ້ເນາະ ໃຫ້ມັນວິດບ່ອນທີ່ເຮົາມັດອັນນີ້ ແຕ່ວ່າມັນບໍ່ຮອດເນາະ. ເອົາເຊືອກມາມັດໃສ່ໂຕະ ເພື່ອໂຕະອັນນີ້ມັນແໜ້ນດີ ເພາະວ່າຜ່ານມານີ້ເຮົາມັດກັບຕອກ. ທີ່ຈິງຖ້າວ່າມັນບໍ່ມີເຊືອກລວດແບບນີ້ນີ້ ເຮົາຈະບໍ່ມັດ ແຕ່ວ່າມັນມີເນາະ ແຮ້ວທີ່ເຂົາເຈົ້າເຮັດປີກາຍ ແຕ່ວ່າມັນຖືກໄຟໄໝ້ເນາະ ເຂົາໃຊ້ບໍ່ໄດ້ ກໍເລີຍເຮົາເອົາມາມັດໃສ່ເນາະ. ແຕ່ຖາມວ່າໂຕນີ້ນີ້ມັນຈຳເປັນຫຼືບໍ່? ຕອບເລີຍວ່າ ກະບໍ່ຈຳເປັນປານໃດເນາະ ແຕ່ວ່າບໍ່ມີວຽກເຮັດເນາະ ຂຶ້ນມາຢູ່ນີ້ກະເມື່ອຍນັ່ງເມື່ອຍນອນ ແລະຢູ່ຖຽງ ກໍເລີຍຫາເຮັດວຽກປອກໆແປກໆຢ່າງນີ້ແຫຼະເນາະ. ນີ້ໜ້າຈະແໜ້ນແລ້ວບາດນີ້. ໂຕະໃສ່ອັນຖ້ວຍບ່ວງປະໄວ້ຢູ່ນີ້ ຫຼືວ່າເຄື່ອງຂອງຕ່າງໆ ສາມາດໄວ້ໄດ້ແໜ້ນດີ. ໂອເຄ ລຽບຮ້ອຍ ມາສ້ອມແປງໃຫ້ມັນແໜ້ນກວ່າເກົ່າ. ເຮົາຮັດແໜ້ນ ຜ່ານມານີ້ຮັດບໍ່ແໜ້ນປານໃດ ຕອກອັນນີ້ເຮົາຮັດ ແຕ່ດຽວນີ້ນີ້ແໜ້ນດີແລ້ວ. ຖາງຫຍ້າໃນກະລ່າງຖຽງ ເພາະວ່າມັນຮົກໜ້ອຍໜຶ່ງນະ. ຖ້າວ່າມັນຮົກ ມີໂອກາດອັນງູມັນເຂົ້າມາຢູ່ນະ ຕ້ອງໄດ້ຖາງອອກ. ຊ່ວງຝົນຕົກແບບນີ້ ເຮົາບໍ່ສາມາດໄປເຮັດວຽກຢູ່ໃນປ່າ ເຮັດວຽກໃນຖຽງເອົາ. ແຄມນີ້ມັນປົງໄວຂະໜາດ ແຄມນີ້ ແຄມກັບອັນຫຍ້າຄານີ້ປົງໄວ. ໂອເຄ ຮຽບຮ້ອຍ ອະນາໄມຖຽງ ຖາງຫຍ້າອອກ. ເຮົານັ່ງຖ້າຢູ່ນີ້ກະດົນແລ້ວເນາະ ຕອນນີ້ກະພໍດີ 10 ໂມງປາຍ ຊິເຂົ້າ 11 ໂມງເນາະ. ຝົນບໍ່ເຊົາ ຝົນຮ່ຳຕະຫຼອດ ມີແຕ່ຊິພານ້ອງແຍກຍ່າງກັບບ້ານເລີຍເນາະ. ບໍ່ໄດ້ເຮັດວຽກອີ່ຫຍັງສຳລັບວັນນີ້ ມີແຕ່ຂຶ້ນມາເບິ່ງໄຮ່ ເຮັດວຽກຢູ່ໃນຖຽງປອກໆແປກໆນີ້ແຫຼະ. ແລ້ວກໍຈັ່ງໃດກໍຕ້ອງຂໍຂອບອົກຂອບໃຈ ຫຼືວ່າຂອບຄຸນມາກໆເນາະ FC ເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຕັ້ງແຕ່ຕົ້ນຈົນຈົບ. ຈັ່ງໃດກໍຂໍໃຫ້ FC ເບິດສູ່ຄູ່ສູ່ຄົນ ຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ. ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການເນາະ. ຈັ່ງໃດກໍຂໍຂອບໃຈຫຼາຍໆເນາະ. ບາຍບາຍ ພໍ້ກັນໃນຄລິບຕໍ່ໄປ.